ເອົາ ກາບສະບາຍດີທຸກຄົນ ຍິນດີຕ້ອນຮັບຊ່ອງຂອງຊີເນາະ. ຫຼັງຈາກທີ່ເຮົາໄປເສຍຫຍ້າເຂົ້າມາເນາະ ເສຍຫຍ້າເຂົ້າມາ ດຽວເຮົາຊິແວ່ມາເບິ່ງສວນມັນກ່ອນ. ສວນມັນພໍ່ແມ່ ພໍ່ແມ່ກໍເສຍຫຍ້າຢູ່ນີ້ລະ. ເຮົາເຂົ້າໄປແພນເຂົ້າໄປໜ່ວຍເນາະ ເຂົາກໍມາເສຍຫຍ້າມັນເນາະ. ມາເບິ່ງມັນພໍ່ແມ່ຊິງາມບໍ່. ເຮົາກໍບໍ່ເຄີຍມາຈັກເທື່ອເນາະ ເພາະວ່າເຮົາໄປວຽກເນາະ ແລ້ວວຽກແລ້ວກໍໄປເຮັດວຽກແລ້ວ ບໍ່ມີວຽກແລ້ວກໍໄປໄຖນາຕໍ່ ແລ້ວບໍ່ມີເວລາມາເບິ່ງສວນມັນພໍ່ແມ່ເລີຍ. ມື້ນີ້ກໍໄປເສຍຫຍ້າເຂົາ ເສຍຫຍ້າໃຫ້ເຂົາຢູ່ໃນຫັ້ນ ແລ້ວກໍແລ້ວແລ້ວ ສອງເຈົ້າເລີຍ. ແລ້ວກໍແວ່ມາເບິ່ງ ພໍ່ແມ່ກໍເຮັດ ບໍ່ຮູ້ວ່າມີຄົນຫຼາຍບໍ່ ເຂົາມາເສຍຫຍ້ານຳ ເຂົາມາເອົາແຮງ ຕອມແຮງ. ໄປເບິ່ງນຳກັນວ່າສວນມັນພໍ່ແມ່ງາມ. ນີ້ແຫຼະທຸກຄົນ ສວນມັນນະ. ຕອນນີ້ກໍຮອດສວນມັນພໍ່ແມ່ນະ ພຸ້ນ ເບິ່ງຫຍ້າບັກຫຼາຍໆ ພຸ້ນ ພຸ້ນລະ ຄົນຢູ່ພຸ້ນ ເຕັມຢູ່ຫັ້ນເລີຍ. ໂອ້ ຫຍ້າບັກຫຼາຍໆ ພຸ້ນ ເຂົາເຮັດຊຸດຢູ່ພຸ້ນເລີຍ ມີສອງສາມເຈົ້າຢູ່. ງາມຂະໜາດເນາະ ສວນມັນ. ອັນນີ້ເຂົາໜ້າຈະປະແລ້ວພວກນີ້ ເພິ່ນເຂົາເສຍຫຍ້າແລ້ວ. ເຂົາມີສາມເຈົ້າ ອັນນີ້ຫັ້ນສວນແມ່ເຖົ້າ ອັນນີ້ສວນພີ່ນ້ອງເຂົາຕິເບາະ. ເພິ່ນເຂົາເມືອແລ້ວ ມາຮອດເຂົາເມືອ. ເຮົາກໍປະລົດຢູ່ພຸ້ນເນາະ ປະລົດຢູ່ພຸ້ນນະ ຢູ່ແຄມທາງພຸ້ນ ຢູ່ລຸ່ມພຸ້ນ. ໄປທາງນີ້ໄປຢູ່ລົດໄປ. ປູກໝາກມ່ວງອີ່ຫຍັງນະ ເຮົາປູກແຖວນີ້ມັນຕາຍໝົດ ບໍ່ມີໃຜເບິ່ງ. ປີກາຍນະ ເຮົາປູກ ເຮົາລະເມືອ ນີ້ເຮົາລະໄປວຽງ ໄປເຮັດວຽກຢູ່ວຽງ ບໍ່ມີໃຜເບິ່ງ. ປົກກະຕິກໍເບິ່ງ ຄວາຍຊົນຈົນລົ້ມຕາຍ. ໄດ້ເອົາໝາກອີ່ຫຍັງມາປູກ ໝາກມ່ວງອີ່ຫຍັງນະ ຖ້າເບິ່ງມື້ອື່ນວ່າງ. ນາເຂົາກໍໄຖຍັງບໍ່ແລ້ວຊ້ຳນາ ເຂົາບໍ່ສະບາຍເນາະ ເຂົາມັກຢູ່ໄຮ່ ບໍ່ເມືອບ້ານຈັກເທື່ອ ເຮືອນອັນນີ້ນະ. ບັດນີ້ບໍ່ສະບາຍແລ້ວ ເຂົາລະເມືອ ແລ້ວບໍ່ມີໃຜເຮັດ. ກະແກ ກະແກຢູ່ພຸ້ນ. ອັນນີ້ນ້ຳສັກນະ ເບິ່ງຈົນແຫ້ງໝົດ. ເບິ່ງຄືຊິປາຫຼາຍຢູ່ແຖວນີ້ ນ້ຳເຂົາຊັດເນາະ. ປາຈົນແຫ້ງໝົດ ນ້ຳຍັງຂຸ້ນຢູ່. ເຮັດໄຮ່ຍັງບໍ່ແລ້ວເນາະ. ເຂົ້າໄປແລ້ວໄປບໍ່ທັນຫັ້ນລະ ໄປຢູ່ລົດໄຖແລ້ວກໍລົງຮອດຢູ່ລຸ່ມ ເຮົາຈັ່ງເອົາລົດຈັກເນາະ. ໜໍ່ຂົມນີ້ ໂອ້ ຍັງມີຢູ່ ບໍ່ມີໃຜໄປຫາໜໍ່ຂົມນີ້ ງາມແຮງ. ກະຫາຝົນຕົກເດ້ ຄືຊິມີຫຼາຍຢູ່ ພຸ້ນຢູ່ໃນພຸ້ນນະ. ດິນອັນນີ້ດິນຊາຍໆນະ ມີໜໍ່ຢູ່. ບໍ່ມີໃຜມາຫາຢູ່ແຖວນີ້ເນາະ. ເບິ່ງເຂົາຈູດຈົນຕາຍໝົດ. ເບິ່ງເຂົາ ອັນນີ້ມັນສູງໝົດນະ ມັນຍາວໝົດ. ເອົາ ເບິ່ງນາເຂົານີ້ ບັກຫຼາຍໆ ບໍ່ມີນ້ຳເນາະ. ເຂົາໄຖອອກລະປະ ບໍ່ມີນ້ຳ. ພຸ້ນ ຢູ່ແຖວພຸ້ນແມ່ນໝົດ ມັນບໍ່ມີນ້ຳ. ນີ້ກະແມ່ນ ອ້າວ ຈຸດນີ້ໄປໄວ ແລ່ນກ່ອນທຸກຄົນ. ຍັງໄປບໍ່ທັນເຂົາ ໄດ້ຍ່າງແທ້ໄດ້ ລົດປະຢູ່ພຸ້ນ. ເອີ ໝາກມີ້ ໂອເຄ ເຂົາເອີ້ນເມື່ອກີ້ວ່າມາກິນໝາກມີ້ໄວ້ ມາເອົາ ໜ້າຈະບໍ່ເປັນກິນ ເຂົາຈັ່ງຖິ້ມ. ເຈັດຄົນມັນໄປສວນມັນ. ຫົກເຈັດຄົນ ແລ້ວແລ້ວເນາະ ເຂົາຈະເມືອໄວ. ຕອນນີ້ກໍ 5 ໂມງ 10 ໂມງ. ໄປຂຶ້ນລົດໄຖບັດນີ້. ໂອ້ ນິດໜ້ອຍຄັບ. ຕອນນີ້ກໍມາຮອດລົດແລ້ວເນາະ ພຸ້ນ ລົດໄຖໄປຮອດພຸ້ນແລ້ວ. ດຽວເຮົາຊິນຳລົດໄຖເລີຍ. ແລະທຸກຄົນ ດຽວເຮົາກໍຊິປິດຄລິບກ່ອນ. ຝາກທຸກຄົນກົດໄລກົດແຊ ກົດຕິດຕາມເດີ ເປັນກຳລັງໃຈໃຫ້ຄລິບຕໍ່ໆໄປ.